ບໍ່ແມ່ນວັນສິນບັດຂາຍດອກໄມ້ 14 ກຸມພາ. ກໍຂາຍດອກໄມ້ ເຂົາຂາຍເຮັດຫຍັງ? ຮະ ເຂົາກໍຂາຍໃຫ້ຄົນຊື້. ເອົ້າ ຮະ ເຂົາກໍຊື້ໄປໃຫ້ຜູ້ສາວເຂົາ ຊື້ໄປຜູ້ສາວ. ເອົ້າ ຄືຊື້ໄປໃຫ້ຜູ້ສາວອະ? 14 ກຸມພາ ແມ່ນບໍ່? ເອີ ເປັນຄວາມຮັກເນາະ ແມ່ນບໍ່? ໂອ້ຍ ໂຕໄດ້ຊະ ບໍ່ມີ ຊິໄດ້ດອກນຳເຂົາຢູ່ບໍ່? ບໍ່ມີ ດອກໄມ້ດອກມິ້ວຮະ ບໍ່ມີ. ບ່າວນິວກໍຂຶ້ນປະເລີຍຕິ. ໂອ້ຍ ເສຍໃຈ ເຮັດແນວໃດບາດນີ້? ເສຍໃຈ ເຮັດແນວໃດຊິໄດ້ດອກນຳໝູ່ບາດນີ້? ວາສະໜາເຮົາບໍ່ໄດ້ນຳເຂົາດອກ. ຫຶ? ແຕ່ເກີດມາເຄີຍໄດ້ຢູ່ບໍ່? ບໍ່ເຄີຍຈັກເທື່ອ. ຍັງບໍ່ເຄີຍໄດ້ຈັກເທື່ອ. ໂດຍ. ກໍເຮົາບໍ່ມີແຟນ. ແຊບບໍ່? ເຄັມແທ້ນີ້. ອຸ້ຍ ເດ້ໆໆໆ ເຄັມອີ່ຫຼີ. ເອົາ ພີ່ນ້ອງເອີຍ ຖືວ່າພໍ່ຊ່າງເພິ່ນມາແລ້ວພີ່ນ້ອງເນາະ ຫຼັງຈາກທີ່ວ່າມື້ວານນີ້ເພິ່ນເມືອເນາະ ເມືອນອນບ້ານພີ່ນ້ອງເອີຍ ແລ້ວປ່ອຍບຸນທະວີນອນຜູ້ດຽວມື້ຄືນນີ້. ກໍດີແລ້ວ ເພິ່ນກໍແຈ້ງຍ້ອນ. ຮະ? ວ່າດີແລ້ວ ເພິ່ນນອນແຈ້ງຍ້ອນ ດຽວເພິ່ນໂທຫາພໍ່. ເອີ ໂທໄດ້. ມາຮອດແຕ່ດົນແລ້ວວ່າເຈົ້າຊະ? ເອີ ກໍດົນປານໃດ. ເກົ່າ. ໂອ້ ຫຼາຍຫຼັງກັນນີ້ຊະ. ຈັກສອບນີ້ ນັບເປັນບໍ່ນີ້? ຈັກສອບນີ້? ເປັນແລ້ວ ຊິນັບເບິ່ງ. ເອີ ນັບເບິ່ງດູ. ໃຫ້ຈັກສອບ? ແມ່ວ່າຍັງເຈັດ. ຍັງເຈັດບໍ່ຕອນນີ້? ແມ່ນ. ຮະ? ຄືຊິຍັງຫົກ ແມ່ເວົ້າ. ອ້າວ ສະຫຼຸບຍັງເຈັດຄືຍັງຫົກບາດນີ້? ເອົາຄັກໆດູ ວ່ານັບປູນສ່ຳນີ້ບໍ່ໄດ້ບໍ່? ລອງນັບເບິ່ງດູ ເອົາ ຈັກສອບສະຫຼຸບນີ້? ຍັງຫ້າ. ເອົ້າ ເວົ້າໄປເລື້ອຍໆບາດນີ້. ເອົາ ທັກທາຍສະບາຍດີເດີພີ່ນ້ອງເດີ ສະບາຍດີພໍ່ແມ່ພີ່ນ້ອງ FC ກັນຕອນເຊົ້າໆ ເຊົ້າວັນເສົາພີ່ນ້ອງເນາະ. ເອີຍ ມື້ນີ້ກໍເດີນທາງຂຶ້ນມາຫາທາງນ້ອງນ້ອຍອີກຄືເກົ່າພີ່ນ້ອງເອີຍ. ຫຼາຍຄົນກໍພັກວຽກພັກງານເນາະ ນ້ອງປາໄຊບໍ່ໄດ້ພັກຄືເກົ່າພີ່ນ້ອງ. ມື້ນີ້ກໍເປັນມື້ວັນເສົາ ວັນສິນບໍ່ມື້ນີ້ພີ່ນ້ອງເອີຍເນາະ. ຄືວ່າຢູ່ແຖວອັນທາງເຫັນເພິ່ນຂາຍດອກໄມ້ເຕັມຢູ່ພີ່ນ້ອງເນາະ. ສິນດັບບໍ່? ເພາະວ່າກາຍມາກໍແຕ່ເຊໂນຈົນຮອດອັນດົງເຫັນພີ່ນ້ອງເນາະ. ເຫັນເພິ່ນຕັ້ງຂາຍດອກໄມ້ເກືອບສຸດທາງພີ່ນ້ອງເອີຍ. ນ້ອງປາໄຊຢ້ານວ່າມັນສິນໄປຈັກ ມັນສິນດັບສິນໃຫຍ່ໄປຈັກເນາະ. ນ້ອງບຸນທະວີ ສະບາຍດີເດີ. ໂອ້ຍ ສະບາຍດີ. ເຈົ້າ. ອາບນ້ຳຢູ່ບໍ່ຄືນນີ້? ອາບ. ເອີ ອັນນີ້ບໍ່ ສົ່ງຕ້ອຍຊື້ໃຫ້ວານນີ້? ໂອ້ ໃຊ້ເບິ່ງດູ ລຸກຂຶ້ນຢືນເບິ່ງດູນະ. ໂອ້ ເທ່ເນາະ. ພໍດີເລີຍ. ໂອ້ຍ ພີ່ນ້ອງເອີຍ ເພິ່ນມັກໃສ່ແບບນີ້ ສະໄຕເພິ່ນ. ຄືສະໄຕດຽວກັນກັບນ້ອງນ້ອຍເລີຍນະ. ນ້ອງນ້ອຍກໍມັກໃສ່ສົ້ງຂາໃຫຍ່ເນາະ. ແມ່ນບໍ່? ຄ້າຍໆ ຄືກັນເລີຍ. ບໍ່ຄືນະ ສອງສ່ຽວຊຸເພິ່ນ. ເອົ້າ ແຮກສ່ຽວກັນແລ້ວບໍ່? ເອີ ສ່ຽວກັບໝູ່ມັນຕ່າງກັນໄດ໋ເນາະ. ສ່ຽວກໍສ່ຽວ ໝູ່ກໍໝູ່ເດ້ພີ່ນ້ອງເອີຍ. ເອີ ມາເບິ່ງທາງນີ້ ນ້ອງນ້ອຍເພິ່ນເຮັດຫຍັງອັນນີ້? ແມ່ນຫຍັງອັນນີ້? ໄຂ່ມົດແດງ. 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 ຊື້ບໍ່? ໄປແຍ່. ໄປແຍ່. ເອີ ໃຜໄປແຍ່? ເອົ້າ ສະບາຍດີເດີ. ເຈົ້າ. ແມ່ນບໍ່ ໂຕໄປແຍ່? ແມ່ນຊື້ເອົາໄປຈັກອັນນີ້? ບໍ່ໄດ້ຊື້. ເອີຍ ໂຕຊິໄປແຍ່ໄດ້. ມາ ຫາກໍມານີ້. ແມ່ນບໍ່? ແມ່ນແຫຼະ. ໄປແຍ່ແຖວໃດ? ເຮັດຫົວຍຸງຫົວຍອງກໍກົ້ນມາ. ໄປແຍ່ແຖວໃດ? ພຸ້ນ. ຄືບໍ່ຖ້ານີ້ໄປແຍ່ກະ? ຮະ ໃຜຈະຮູ້ເນາະ. ອ້າວ ໄປແຕ່ຈັກໂມງອັນນີ້? ໄປຕັ້ງແຕ່ 6 ໂມງ 7 ໂມງ. ຄືຈັກໂມງແລ້ວ? 9 10 ແລ້ວ. 10 ໂມງຍັງ? ເອີ ໄປແຍ່ແຕ່ເຊົ້າພຸ້ນ. ໄປກັບໃຜ? ຜູ້ດຽວ. ຜູ້ດຽວ. ໂດຍ. ຄືບໍ່ຊວນບຸນທະວີໄປນຳແດ່? ລືມຊວນ. ເອີຍ ຢ້ານເພິ່ນບໍ່ໄປນຳ ຢູ່ແຖວໂຄກ. ຫຼາຍບໍ່ຊ່ວງນີ້? ຫຼາຍ. ບໍ່ອຶດຕິ? ບໍ່ໄດ້ແຍ່. ເພິ່ນຍັງບໍ່ແຍ່ເດ້. ມີແຕ່ພາໄປແຍ່ເດີ. ໂດຍ. ແຍ່ໄຂ່ມົດແດງນີ້ແຫຼະພີ່ນ້ອງເອີຍເນາະ. ຍັງບໍ່ເຄີຍໄປເບິ່ງຈັກເທື່ອພີ່ນ້ອງເອີຍ ວ່າເພິ່ນແຍ່ແບບໃດ. ແຕ່ວ່າຄືຊິເຄີຍເຫັນແຫຼະໃນຊ່ອງເຂົາປະຕອກປະຕູນ ແຕ່ຊ່ອງນ້ອງປະຊາຍັງບໍ່ເຄີຍຈັກເທື່ອພີ່ນ້ອງເນາະ. ຈັກມື້ກ່ອນຊິໃຫ້ນ້ອງນ້ອຍພາໄປ. ໄກໄດ໋ພຸ້ນ. ໄກສ່ຳໃດກໍໄກ ແຖວຫ້ວຍພຸ້ນບໍ່? ພຸ້ນ. ທາງມາ ສ່ຳນັ້ນແຫຼະແຮງມັກ. ພຸ້ນ ເລາະຮອດອັນເຊໂນພຸ້ນ ເຮົາບຸນທະວີ. ໄກໂພດ. ອ້າວ ບໍ່ ໃສແມ່ໄປໃສເລີຍ ແມ່ໄປໃສເລີຍ? ຫາໂຕລະໄວ້ດີເນາະ. ບໍ່ ຊິຖາມລາວວ່າມື້ນີ້ວັນສິນບໍ່? ຜູ້ ຢູ່ລຸ່ມພຸ້ນ. ເອົ້າ ແມ່ ພຸ້ນ. ແຍ່ໄຂ່ມົດແດງຕຶງຢູ່ເນາະ. ເບິ່ງໄປເນາະ ຍັງບໍ່ປານໃດບໍ່? ກໍໄຄກວ່າຕອນນັ້ນ. ໂດຍ. ເຮັດແນວໃດກິນບາດນີ້ ວ້າ ຄັກເດ້ນີ້. ແອບ ແອບ. ນີ້ ເຮັດເລີຍ ເອົາບໍ່ນິວ. ແມ່ນບໍ່? ກົດໄຜຕົວວະ? ແຊບບໍ່ວະ? ກໍ ຮະ? ຢ້ານເລີຍ ຢ່າໄປເອົາເພື່ອງເລີຍ. ມາແລ້ວ ງ່າຍຕິເຮີ້ຍ ງ່າຍກວ່າ. ໂອ້ ເນາະ ຊິບໍ່ໄດ້ກິນແລ້ວ. ເອົາ ພີ່ ເອົາພີ່ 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 ພີ່ ຍໍເອົາກວ່າ ຊິໃຫ້ມັນແຕກ. ຫຶ ເພາະວ່າມັນຕອມຮອດໂທລະສັບຂ້ອຍຕອນນີ້. ມັນເໝັນເລີຍ. ມັນເໝັນ ວ່າຢູ່ ມັນເໝັນໂຕບໍ່? ເໝັນ ເໝັນ ເໝັນຂາກ້ອງ. ບໍ່ແມ່ນແຫຼະ ເໝັນໂຕນັ້ນແຫຼະ. ເຕັມຫົວເຕັມກະໂຕມາເລີຍ. ຕາຍ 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 ບັດນີ້ຕາຍ. ສົ້ງກໍຈັ່ງແມ່ນຢູ່ ຈັກອັນໃດຍາວອັນໃດເຕັມ. ຕະກີ້ອ້າຍກໍມັກໃຊ້ສົ້ງຂາໃຫຍ່. ຮະ? ທາງຫຼັງກໍເຕັມເລີຍ. ມາເອົາອອກໃຫ້ລາວໜຶ່ງກໍເລີຍ. ໂອ້ຍ ເອົາ ໄມ້ຕົກແລ້ວ ໄມ້ຕົກແລ້ວ. ຮະ? ໄມ້ ຕົກແລ້ວ ໄມ້ ຊະ ຕົກຈັ່ງໃດວະ? ໂອ້ຍ ຄົມຮອດໄມ້ກັນນະນີ້. FC FC ຢູ່ຊິ FC FC ເອົາແມ່ FC. ຮະ? ປ່ຽນເຄື່ອງກ່ອນ. ໄປປ່ຽນເຄື່ອງຄັບ ເຄື່ອງເຮັດວຽກງານ. ເປັນໄດນີ້? ເກັບອອກອັນນີ້ ເກັບອອກນຳໄປເລີຍ. ໄປຊື້ກິນພີ່ນ້ອງເອີຍ. ໂອ້ ແຍ່ໄຂ່ມົດແດງ. ເຈັບເດ້. ເຈັບບໍ່? ຄົບຄໍກັນນັ້ນ. ເຈັບແຮງບໍ່? ຫຶ? ເອີຍ ໂອ້ຍ ເອີຍ ເຈັບ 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 ໂອ້ຍ ໂອ້ຍ. ໄມ້ມັນຕ້ອງເຈັບຈັ່ງນີ້. ກໍໄປແຍ່ ໄປຜູ້ດຽວບໍ່ແຍ່ນະ? ແມ່ນ. ຢ້ານມີໝູ່ ມີຫຍັງຊວນໝູ່ໄປ. ບໍ່ນ້ອຍ ມື້ນີ້ວັນຫຍັງ? ວັນເສົາ. ວັນເສົາ 4 ກຸມພາ. ຮະ? 14 ກຸມພາ. ວັນ 14 ກຸມພາ. ແມ່ນ. ແມ່ນບໍ່? ແມ່ນ. ບໍ່ແມ່ນວັນສິນບໍ່ມື້ນີ້? ບໍ່. ອ້າວ ເຂົາຄືຂາຍດອກໄມ້ຊະ? ຂາຍດອກໄມ້. ຮະ? ຂາຍ ເຂົາຂາຍແລ້ວເນາະ. ເຂົາຄືຂາຍດອກໄມ້ເລີຍ. ວັນສິນບັດ ວັນ 14 ກຸມພາບັດຂາຍດອກໄມ້. ບໍ່ແມ່ນວັນສິນ ບໍ່ແມ່ນວັນສິນບັດຂາຍດອກໄມ້. 14 ກຸມພາ. ກໍເຂົາຂາຍດອກໄມ້. ເຂົາຂາຍເຮັດຫຍັງ? ຮະ ເຂົາກໍຂາຍໃຫ້ຄົນຊື້. ເອົ້າ ຮະ ເຂົາກໍຊື້ໄປໃຫ້ຜູ້ສາວເຂົາ. ຊື້ໄປຜູ້ສາວ. ເອົ້າ ຄືຊື້ໃຫ້ໄປໃຫ້ຜູ້ສາວອະ? 14 ກຸມພາ. ແມ່ນບໍ່? ເປັນຄວາມຮັກເນາະ. ແມ່ນບໍ່? ໂອ້ຍ ໂຕໄດ້ຊະ ບໍ່ມີ ຊິໄດ້ດອກນຳເຂົາຢູ່ບໍ່? ບໍ່ມີ ດອກໄມ້ດອກມິ້ວຫະ ບໍ່ມີ ບ່າວນິວກໍຂຶ້ນປາດເລີຍຕິ. ໂອ້ຍ ເສຍໃຈ ເຮັດແນວໃດບາດນີ້? ເສຍໃຈ ເຮັດແນວໃດຊິໄດ້ດອກນຳໝູ່ບາດນີ້? ວາສະໜາເຮົາບໍ່ໄດ້ນຳເຂົາດອກ. ຫຶ? ແຕ່ເກີດມາເຄີຍໄດ້ຢູ່ບໍ່? ບໍ່ເຄີຍຈັກເທື່ອ. ຍັງບໍ່ເຄີຍໄດ້ຈັກເທື່ອ. ໂດຍ. ກໍເຮົາບໍ່ມີແຟນ. ແຊບບໍ່? ເຄັມແທ້ນີ້. ອຸ້ຍ ເດ້ໆໆໆ ເຄັມອີ່ຫຼີ. ເຄັມໄຂ່ມົດແດງນຳເຄັມຂີ້ມື. ຈັກຈະເຄັມຫຍັງ. ລົດນະມັນຄືໄປໄກແທ້ວະ. ຫຶ? ເອົາລົດນະ. ລົດຫຍັງ? ເອີຍ ໃຫ້ໄມ່ໄດ້. ເອົາແລ້ວ ແຕ່ໂຕແລ້ວ. ກໍຍັງເລືອກເອົາບໍ່ໝົດ. ເລືອກເອົາເບິດລະ. ໂອ້ຍ. ບໍ່ຖາມແທ້. ຮະ? ນີ້ 14 ກຸມພາ. ແມ່ນໄດ໋. ຢູ່ໃນກອງ. ໂຕກໍຢາກໄດ້ຢູ່ບໍ່ດອກໄມ້? ຢາກໄດ້. ໂອ້ຍ ເບິ່ງເຂົາຊິມຢູ່ເດີ. ເຈົ້າ. ບໍ່ຊ່າງ ມື້ນີ້ບໍ່ແມ່ນວັນສິນບໍ່? ໂອ້ ມື້ອື່ນບໍ່? ມື້ອື່ນບໍ່ວັນສິນ? ເຂົາຄືຂາຍດອກໄມ້ຊະ? ນ້ອຍຕິ. ຮະ? ນ້ອຍ. ສິນນ້ອຍບໍ່? ເອີ ຂ້ອຍເຂົ້າດອກຫໍ ນ້ອຍ. ຫຶ? ໂຕເວົ້າຜິດໄດ໋ ໂຕວັນ 14 ກຸມພາບໍ່ແມ່ນ? ຫາກະແມ່ນແລ້ວນີ້ ເຂົາເຈົ້າຂາຍດອກໄມ້. ອ້າວ ວັນສິນ ແຕ່ເກົ່າເຫັນແຕ່ວັນສິນດອກເຂົາຂາຍດອກໄມ້. ອັນນັ້ນກໍຂາຍ. ດອກໄມ້ກໍເປັນດອກສີແດງຄືຫຍັງ ເຫັນເຂົາເຂົ້າຕະຫຼາດ. ແມ່ນບໍ່? ເຫັນເຂົາຊື້ກັນຢູ່. ຊື້ໄປຫຍັງຊັ້ນນະ? ໄປບູຊາບໍ່? ໃຫ້ຜູ້ສາວ. ໃຫ້ຜູ້ສາວ. ເອົາ ບໍ່ແມ່ນບູຊາບໍ່? ໃຜຊື້ໃຫ້ຜູ້ສາວ? ເຂົາເລີຍ. ບໍ່ແມ່ນ ຮູ້ເຂົາ. ແຕ່ຜູ້ຍິງເດ້ ຊື້ໄປຫຍັງຊະ? ຊື້ໄປໃຫ້ຜູ້ບ່າວ. ໂອ້ຍ ໂຕເດ້ຊະ? ບໍ່ມີ. ບໍ່ເລີຍ. ແດງກໍພໍແລ້ວ ເຈົ້າບໍ່ແດງຄົບກໍພໍ. ໝໍ້ນີ້ ວິທີບອກວິທີເດີ ຄັນຢາກໄປໃຫ້ຜູ້ບ່າວນີ້ ເຈົ້າໄປຕ່ອຍໄຂ່ມົດແດງແລ້ວກໍເຮັດອັນນັ້ນ ໄດ້. ເຮັດແບບໃດ? ເອົ້າ ເຂົາໃຫ້ກັນແບບໃດຊະ? ຈັ່ງໃດ? ເຮົາບໍ່ມີຜູ້ບ່າວ. ຮະ? ເຮົາບໍ່ມີຜູ້ບ່າວ. ເນາະ ບໍ່ມີຜູ້ບ່າວກໍໃຫ້ອ້າຍໃຫ້ໜຸ່ມນີ້ກໍໄດ້ດອກ. ຫາແຕ່ໃຫ້ຜູ້ບ່າວໄປຊະ. ໃຫ້ຊະ. ເຂົາໃຫ້ຫຍອກໃຫ້ຍາວໃຫ້ຕູນນີ້ ໃຫ້ອ້າຍ. ໃຫ້ ໂຕບໍ່ຮັກບໍ່ແພງອ້າຍ ຊຸມອ້າຍໄປບໍ່ຊະ? ຮັກແພງ. ນັ້ນ ຊິໃຫ້ແຕ່ຜູ້ບ່າວໄປຊະ. ໃຫ້ດອກໄມ້. ເອົ້າ ໃຫ້ຫຍັງກໍໃຫ້ນະ. ໃຫ້ຫຍັງກໍໃຫ້. ວັນແຫ່ງຄວາມຮັກ ແມ່ນຊິໃຫ້ ແມ່ນຊິມີແຕ່ຜູ້ບ່າວຜູ້ສາວໃຫ້ໄດ້. ແມ່ນຊິບໍ່? ອ້າຍຄືບໍ່ຊື້ມາໃຫ້ເຮົາຊະ? ຮະ? ອ້າຍລະແພງເຮົາບໍ່? ບໍ່ແພງ. ແພງຫະ. ໂອ້ຍ ເສຍໃຈເດ້. ເອົ້າ ແພງເຫັນບໍ່ຈັງ? ອ້າຍຄືບໍ່ຮັກແພງເຮົາ ເຮົາຄືຮັກແພງອ້າຍ. ແມ່ນບໍ່? ເວົ້າແທ້ນີ້. ແທ້. ມັນແຕກແລ້ວ. ເປັນຫຍັງມັນຄືແຕກ? ຈ້າ ເຮົາເຂີ່ຍໄປເຂີ່ຍມານີ້. ໃຜຊາເຂີ່ຍເລີຍ? ເອີ ແຊບບໍ່ ແຮງກິນບໍ່? ແຊບເນາະ. ແຮງກິນແຮງມັນ. ໄປຫາປາມາໄປ. ໄປ ຫາປາດຸກມາ ມາຂໍມາຕົ້ມ. ມາລົງງົມເນາະ. ລົງບໍ່? ໂຕລົງບໍ່ລະ? ໄປແລ້ວລົງ. ເຮົາບໍ່ໄປງົມ. ນັ່ງແລ້ວບາດນີ້ ເມື່ອຍ. ນັ່ງກໍນັ່ງຢູ່ໃນກ້ອງຂ້ອຍຊິຕັດ. ໄປ ໄປ. ມັນເໝັນ. ບໍ່ໄວ້ກໍໄດ້. ອາບແລ້ວບໍ່ນ້ຳມື້ນີ້? ຍັງ. ຍັງບໍ່ໄດ້ອາບນ້ຳ. ໂອ້ ຫາກະມາແລ້ວຍັງບໍ່ໄດ້. ໂອ້ ໂອ້ຍ ແມ່ເອີຍ ເຈັບເດ້. ຈ້າ ໄປຫາອາບນ້ຳອາບໃນຊະ ຊ່ອຍເຂົາ ອັນ ອ້າຍຫຍອກອ້າຍຍາວເພິ່ນມາເດ້ນະ. ໂດຍ ໂດຍ ໂດຍ. ໄປເອົາໄປໄວ້ໄຂ່ມົດດອກມົດແດງເຈົ້າກໍ ໃຫ້ມັນໄຕ່ອອກກ່ອນ. ໂດຍ ແມ່ຂ້ອຍຊິໄປລັກກິນ. ໂດຍ ໃຫ້ນ້ອງເພິ່ນໄປອາບນ້ຳກ່ອນ ພີ່ນ້ອງເອີຍ. ມາມື້ໃດກໍຍັງບໍ່ໄດ້ອາບຮອດນ້ຳ ຈົນ 10 ໂມງ. ມື້ນີ້ຍັງວ່າມີອັນຂໍ້ອ້າງວ່າອັນໄປແຍ່ໄຂ່ມົດແດງ. ເອົາ ໃຫ້ໂອກາດມື້ນີ້ ໄປຫາອາບຊະຊະ. ອາບນ້ຳອາບໃນພີ່ນ້ອງເອີຍ. ໂດຍ ໂດຍ ໂດຍ. ເຂົ້າໄດ້ກິນແລ້ວບໍ່? ກິນແລ້ວ. ໄດ້ຫຍັງກິນເຊົ້າ? ປີ້ງຫູໝູ. ຮະ? ປີ້ງຫູໝູ. ໄດ້ຍິນກິນນີ້ຄືວ່າປີ້ງອັນນັ້ນ ປີ້ງຫູໝູ. ເອີ ຄິດວ່າບໍ່ແມ່ນຫູໄດ້ກິນ. ໄປ ມັດໄວ້ເດີລູກເດີ. ບໍ່ມັດມັນບໍ່ໄດ້ເດ້ນາງເອີຍ ມັນໄປໄດ໋. ນ້ຳຫຍັງເດ້ ຕົ້ມຫຍັງເດ້ນີ້ ຕົ້ມນ້ຳລວກໄກ່ບໍ່? ໂອ້ ໂພດກະບົວເລີຍ ຄັກເດ້ນີ້ ລວກຄວັນໄກ່ນີ້ເນາະ ສະບາຍເດ້ນີ້. ໂອ້ຍ ປາກບໍ່ມີ ບໍ່ພັດໄຊເອີຍ. ມັນປາກບໍ່ມີບໍ່? ໂອ້ຍ ເຂົາຂາຍໄປແລ້ວໂຕລະແສນຫ້າຫົກໂຕ. ໂຕໃຫຍ່. ລາວໃຫ້ໄປເອົານຳລູກລາວ ຂ້ອຍໄປເອົາສະຫວັນກ່ອນລະ ພຸ້ນລະ ມື້ໃໝ່. ເອີ ໂຕນີ້ ໄປຊື້ໄກ່ມາກິນບໍ່? ແມ່ນ ບໍ່ ເປັດນັ້ນແຫຼະ ໂຕລະແສນ. ເອີ ເປັດ. ແມ່ນ. ເອີ ເປັນໄຂ່ໄປລະ ລາວບໍ່ມີເງິນ ລາວໄປເສຍຄ່າໄຟເຂົາ. ລາວໄປຫາ ລາວວ່າຊິຫຼຸດໃຫ້ຢູ່. ແຕ່ວ່າໄດ້ເງິນກ່ອນ ເປັນມື້ເພິ່ນລະ. ມີໄດ້ຫ້ອງນ້ຳແລ້ວ. ເອີ ສະຫຼຸບເລີຍບໍ່? ສະຫຼຸບກໍກິນແຕ່ເຮົານີ້ແຫຼະ. ເອີ. ມາກິນແລ້ວນ້ອງນ້ອຍກະ ໂຕແລ້ວລາວບໍ່ໄດ້ຍິນດອກ ວ່າບໍ່ໄດ້ຍິນ. ອ້າວ ພີ່ນ້ອງເອີຍ ຄືວ່າພໍ່ຊ່າງເພິ່ນມາແລ້ວພີ່ນ້ອງເນາະ ຫຼັງຈາກທີ່ວ່າມື້ວານນີ້ເພິ່ນເມືອເນາະ ເມືອນອນບ້ານພີ່ນ້ອງເອີຍ ແລ້ວປ່ອຍບຸນທະວີນອນຜູ້ດຽວມື້ຄືນນີ້. ເອີ ດີແລ້ວ ເພິ່ນກໍແຈ້ງຍ້ອນ. ຮະ? ວ່າດີແລ້ວ ເພິ່ນນອນແຈ້ງຍ້ອນ ຢ່າໃຫ້ເພິ່ນໂທຫາພໍ່. ເອີ ໄປໂທໄດ້. ມາຮອດແຕ່ດົນແລ້ວບໍ່ເຈົ້າຊະ? ເອີ ກໍບໍ່ດົນປານໃດ 9 ໂມງ. ໄລ່ຫຼັງກັນນີ້ຊັ້ນເນາະ. ແຕ່ວ່າເຄື່ອງກໍ 8 ໂມງເຄິ່ງໄດ້ບັດນີ້. ຖືວ່າຕຽມສາບພີ່ນ້ອງບັດນີ້ເນາະ ຫົດນ້ຳຫົດໃນ ສາບນີ້ບໍ່ເກີນ 2 ມື້ໄປຈັກອັນນີ້ ໄປນີ້ແຫຼະ 3 ມື້ຈັກວ່າຈັກແລ້ວພີ່ນ້ອງເອີຍ ຍັງຕ່ຳ 3 ມື້ນະເບິ່ງຊົງ ຫຼາຍສຸດ ມື້ນີ້ແລ້ວພາຍນອກເນາະ ມື້ອື່ນພາຍໃນ ຄັນວ່າໄວເດ້ ຄັນບໍ່ມີຜິດພາດ. ສ່ວນຄືສ່ວນແຕ່ບ່ອນເກົ່າ ຄືຫຼາຍບ່ອນສ່ວນ. ນີ້ ສ່ວນນີ້. ພາກັນກິນເຂົ້າກິນນ້ຳແລ້ວບໍ່? ແລ້ວລະ. ເອີ ຮຽບຮ້ອຍ. ປີ້ງຫູໝູມາ ວ່າຊິ ແຊບຈັກບໍ່ແຊບລະ. ກິນປີ້ງຫູໝູ. ເອີ ຕະຫຼາດລະ 30. ນີ້ລູກກາງ ເປັນໃດບຸນທະວີ ນອນຄືນນີ້ ນອນຫຼັບຢູ່ບໍ່? ຫຼັບຢູ່. ເອີ ນອນບໍ່ຫຼັບ ນອນຈັກໂມງ? ບໍ່ຮູ້ ບໍ່ໄດ້ເບິ່ງໂມງເລີຍ. ສ່ວນນັ້ນບໍ່ຫຼາຍບ່ອນກໍ ສ່ວນປີ້ນໄປປີ້ນມາ ມັນເຂົ້າຕົວດຽວ ມັນຍັງທັນກັນເວລາຂຶ້ນວຽກ. ເອີຍ ເຮັດ ບັດຕົວນີ້ເອົາເຂົ້າມາໃໝ່ເປັນສອບໂລດບັດ ບໍ່ຫຼາຍດອກ ໃຫ້ພໍມີສອງສອບ. ພໍ່ເພິ່ນໄປໃສສາ ພໍ່ນ້ອງນ້ອຍນະ? ຍັງບໍ່ມາແຕ່ບ້ານ ລາວບໍ່ສະບາຍແຕ່ຄືນນີ້ ແຕ່ວານນີ້ເຫັນລາວນອນ. ເອີ ເພິ່ນບໍ່ສະບາຍ ຢູ່ບໍ່ມ່ວນ. ບ້ານໃຜມັນລູກເອີຍ ພະຍາດ ນັ້ນແຫຼະ ຈັກວ່າມັນຫວັດກໍບໍ່ຈັກ. ແລ້ວກໍລົງຫວັດເປັນພາສາ ເປັນໃດຄືວ່າ ເປັນໃດຄືວ່າລົງຫວັດ? ເອົາເລີຍໄໝ? ຖາມແມ່ເພິ່ນກ່ອນ. ຍາທ່ານບໍ່ສະບາຍ ຄືວ່າພໍ່ນ້ອງນ້ອຍບໍ່ສະບາຍ? ໂດຍ ພໍ່ນ້ອງນ້ອຍກໍບໍ່ສະບາຍ. ຍາທ່ານກໍບໍ່ສະບາຍ. ໂດຍ. ເອີ. ເພິ່ນຊູເພິ່ນອັນນັ້ນນະລູກ. ເຈົ້າ. ແລ້ວລົງໄປຢ້ຽມແຕ່ງເປັນໜ່ວຍເດ້ຈ້ະ. ໂອ້ ເປັນໜ່ວຍເປັນກຸ່ມບ້ານ. ໂດຍ. ເນາະ ມັນບໍ່ສະບາຍຕິ? ເພິ່ນບໍ່ສະບາຍ. ກໍເມືອແຕ່ມື້ໃດ? ເມື່ອຄືນເລີຍ. ເມືອແຕ່ຄືນນີ້ພຸ້ນ? ໂດຍ. ເຈົ້າເລີຍນອນນາບໍ່ຄືນນີ້? ນອນນາກັບນ້ອງນ້ອຍ. ກັບນ້ອງນ້ອຍ ກັບນ້ອງບຸນທະວີ. ກັບບຸນທະວີ. ເອີ ນອນນາສາມຄົນ. ໂດຍ. ນະ ພີ່ນ້ອງເອີຍ. ຈັກສອບນີ້ ນັບເປັນບໍ່ນີ້? ຈັກສອບນີ້? ເປັນແລ້ວ ຊິນັບເບິ່ງ. ນັບເບິ່ງດູ ໃຫ້ຈັກສອບ? ແມ່ວ່າຍັງເຈັດ. ຍັງເຈັດບໍ່ຕອນນີ້? ແມ່ນ. ຮະ? ຄືຊິຍັງຫົກ ແມ່ເວົ້າ. ອ້າວ ສະຫຼຸບຍັງເຈັດຄືຍັງຫົກບາດນີ້? ເອົາຄັກໆດູ ວ່ານັບປູນສ່ຳນີ້ບໍ່ໄດ້ບໍ່? ລອງນັບເບິ່ງດູ ເອົາ ຈັກສອບສະຫຼຸບນີ້? ຍັງຫ້າ. ເອົ້າ ເວົ້າໄປເລື້ອຍໆບາດນີ້. ບຸນທະວີຍັງຈັກສອບນີ້? ບຸນທະວີເຂົ້າມາເບິ່ງ ຍັງຈັກສອບເຈົ້າວ່າ? ແປດ. ຍັງແປດນີ້ໃສ? ແລ້ວຍັງຈັກສອບບໍ່ເຈົ້າວ່າ? ເອົ້າ ຫົກ. ເຖົ້າວ່າຍັງຫົກ. ມາເຖົ້າວ່າຫ້າບັດກີ້ນີ້. ແປດນີ້ໃສ? ເບິ່ງ ຊິນັບເບິ່ງ ໜຶ່ງ ສອງ ສາມ ສີ່ ຫ້າ ຫົກ ທັງຕຸແກະ ບໍ່ແມ່ນບໍ່? ເອີຍ ແມ່ນຫັ້ນແຫຼະເນາະ. ແມ່ນ ຫ້າທັງຕຸແກະຕິ. ຫົກ ຈະຊິລົງເງິນບໍ່? ໂຍ ນະ ເດີ ນີ້. ໂອ້ຍ ແມ່ນແລ້ວ ມັນບັງໄວ້. ເຖົ້າວ່າຫ້າແລ້ວ. ເອົາ ພີ່ນ້ອງເອີຍ. ພໍ່ຊ່າງເພິ່ນວ່າເພິ່ນລືມມັນຊື້ຟອງນ້ຳມາ ເພິ່ນວ່າເພິ່ນເມືອ. ໂອ້ ບໍ່ຮັບ ເພິ່ນວ່າແນວໃດ? ເພິ່ນມາ ບໍ່ຮັບ. ສົງໄສເພິ່ນກຳລັງແລ່ນລົດມາເບິ່ງຊົງ. ລືມຈັກເວນກະ ກໍ່ນຳກໍໂທຢູ່. ກໍ່ຕັນຕົວນີ້ກ່ອນເນາະ. ກໍ່ໄດ້ແລ້ວ ມີສອງສາມກ້ອນ. ຕິດຕົວນີ້ເພື່ອໃຫ້ ຖືວ່າຫ້ອງນ້ຳນີ້ເຂົ້າໄດ້ແລ້ວພີ່ນ້ອງເນາະ ຜູ້ໃດຢາກເຂົ້າ. ເອົາຫາແນວມາ ປະຕູມາບັງເອົາກໍໄດ້ແຫຼະ ຄັນບໍ່ຢາກຕິດກັນເນາະ ຈົມມາບັງເລີຍກັນນ້ຳ ຖອກເບິ່ງໝົດແລ້ວພີ່ນ້ອງເອີຍ. ເຮົາກໍເກືອບບໍ່ຮອດ ເຂົ້າມາແລ້ວຮອບໜຶ່ງ ເປັນຈັ່ງໃດ? ກົບອອກໄປອັນລິມາດອີກ. ເອົ້າ ເຈັບທ້ອງ ຊິເຂົ້າປ່າກໍບໍ່ລຶ້ງ. ຂ້ອຍກໍໄປເຮັດ 7 ໂມງ ບໍ່ໄດ້ 6 ໂມງ ໄປຖ່າຍໄວ້ 8 ໂມງເຄິ່ງພຸ້ນເຂົາເປີດ. ຈັ່ງວ່າຈຶ່ງຍິງສາຍສະຫວັນ. ເຈົ້າ ຍິງໃສໆ ຕິດບາງແລ້ວຫວາ ເຄື່ອງມາເລີຍ. ລອງຂອງໃໝ່ຕິ ໄດ້ບໍ່ໄດ້. ເມື່ອວານນີ້ກໍເມືອພ້ອມກັນພີ່ນ້ອງ ເມືອພ້ອມກັນກັບພໍ່ຊ່າງນັ້ນແຫຼະ ຄອຍຕາມຫຼັງກັນເມືອວານນີ້. ໂອ້ ລາວກໍງົງເດ້ ຂອງແນວຜົວບໍ່ໄດ້ບອກໄດ້ວານນີ້. ໃຜ? ເມຍແຫຼະ. ຍັງໄປມາໄປມານີ້ເລີຍ. ເອົາເບິ່ງລາວຊິວ່າໃຜເລີຍ. ລາວວ່າມື້ແລງບໍ່ມາກໍໄດ້ ລາວວ່າຂ້ອຍຊິໄປບຸນເດີ. ມາບໍ່ມີໃຜແລ້ວ ບໍ່ເປັນຫຍັງດອກ. ໂອ້ຍ ບຸນນັ້ນແຫຼະ ແຈກເຂົ້າຍາພໍ່ ບໍ່ ບ້ານນ້ຳກ້ອຍຫ້ວຍເດ້. ມາແລ້ວພັດເຫັນເມືອຕິ? ບໍ່ ມື້ແລງນີ້ນະເພິ່ນໄປ. ມື້ແລງນີ້. ແມ່ນ. ໂອ້ ຄອບແລ້ວ. ຄືວ່າວານນີ້ຊັ້ນດອກ. ວານນີ້ຂ້ອຍບໍ່ໄດ້ບອກເພິ່ນ ວ່າຊິ ເມືອແບບເຊີໄພເລີຍ. ແມ່ນ. 14 ກຸມພາໄດ້ມື້ນີ້ ເອົາຫຍັງໃຫ້ເພິ່ນນະ? ປະມານນີ້ແລ້ວ. ໃຫ້ແລ້ວບໍ່? ບໍ່ໄດ້ໃຫ້ຫຍັງແລ້ວ. ອ້າວ ຄິດວ່າໃຫ້ກ່ອນຈັ່ງມາ. ແມ່ນໃຫ້ທີ່ມື້ຄືນນີ້ ຜູ້ບໍ່ຈັກ. ຈັ່ງວ່າ ຈັ່ງວ່າແລ້ວ. ບໍ່ເປັນໃຫ້ແລ້ວ ພໍ່ເຖົ້າແລ້ວເນາະ. ວຽກງານເຮົາຜ່ານໄດ້ດີຊ່ວງນີ້ກໍໂອເຄຢູ່ແລ້ວ ບໍ່ຄຳໄຊເອີຍ. ໂດຍ ຕີນອັນນີ້ກໍໄດ້ສາບແລ້ວບໍ່? ນີ້ ຕີນອັນນີ້ ຄືວ່າແນວໃດ? ໂບກຫັ້ນແຫຼະ ໂບກໄປແລ້ວນີ້ ໂບກໃຫ້ມັນງາມເລີຍ. ນັ້ນແຫຼະ ໂບກຈົນ ບໍ່ເຫັນບລັອກແລ້ວເນາະ. ໂບກບໍ່ເຫັນບລັອກນະ ໂບກຄືຍັງຈະໂບກຄືກັນນີ້ແຫຼະ. ຄັນວ່າເຮົາບໍ່ໄດ້ໂບກທາງນອກທາງໃນມັນຍັງໂບກຢູ່. ປູນນີ້ກໍຈັກຊິພໍບໍ່ພໍພີ່ນ້ອງເອີຍ ພາດ ປູນນີ້ໜ້າຈະພໍຢູ່ ແຕ່ບໍ່ພໍແຕ່ໂຕຊາຍນີ້ແຫຼະ. ແຕ່ຢູ່ໃສ? ຕາຍເນາະ ຄັນບໍ່ພໍກໍຢ້ານໄດ້ຖ້າລູກຍິວເຈົ້າມາພຸ້ນແຫຼະ ເພິ່ນແກ່ໃສ່ລົດເພິ່ນມາ. 12 ຄຸກ ຕະຫຼອດໜຶ່ງ ເອົາ 20 ຄຸກ ເອົາເທື່ອລະຄຸກ. ຊາຍບໍ່ພໍ. ພໍ ຈັ່ງເບິດຊາຍແລ້ວ. ເອີ ເບິດຊາຍແລ້ວກໍພໍແລ້ວ. ໂຕບໍ່ທັນຮ້ອນນັ້ນເດ້ ສາເບິດແລ້ວບໍ່? ງານເຂົ້າມັນຖືອີກແລ້ວ. ຫື? ງານເຂົ້າມັນຖືອີກ. ເຂົ້າແບບໃດ? ເມືອບ້ານແລ້ວເວີຍ. ບໍ່ໃຫ້ເມືອ. ເປັນປະສົມມື້ນີ້ໄວ້ໃຫ້ປ້າໄວ້ ແລ້ວກໍເມືອເອົາຫ້ອງນ້ຳແລ້ວ ຖືຫ້ອງນ້ຳແລ້ວ. ເອີ ຈັກໜ້ອຍນີ້ຊິອອກເມືອບ້ານ. ເມືອ ດຽວບໍ່ມາກັບເຂົາກໍໄດ້ ມັນກໍເພື່ອໃຫ້ເພິ່ນກໍແລ້ວແຕ່. ໂອ້ ໃຊ້ບຸນທະວີເມືອ. ແມ່ນ ມື້ຊື້ຫ້ອງນ້ຳເດ້. ເອີ ກໍແລ້ວວ່າເຈົ້າຊິເມືອຊັ້ນ. ບໍ່ ຂ້ອຍບໍ່ເມືອແລ້ວ. ເບິ່ງ ຄັນເຂົາບ່າວຕູນບໍ່ທັນຊື້ເຂົ້າມາຈັ່ງອັນນັ້ນ. ເອີ ເທື່ອເພິ່ນຕອບໄປບໍ່ ເຮົາກໍບໍ່ຮູ້ ເພາະຍັງບໍ່ໄດ້ເປີດເນັດ ພີ່ນ້ອງເອີຍ. ແຊັດບອກເພິ່ນແລ້ວ. ໃຊ່ ອ້າວ ກ້ອງຄືມົວ. ເອົາ ສູ້ໆ ສູ້ໆ. FC ເພິ່ນວ່າຢູ່ ເວລາເຮັດວຽກຫາ ໃຫ້ຕັ້ງໃຈເຮັດວຽກກ່ອນເດີບຸນທະວີເດີ. ເພິ່ນເບິ່ງຢູ່ໃດ ເພິ່ນວ່າບຸນທະວີເຮັດວຽກຄືແນວໃດ ເພິ່ນວ່າເຮັດວຽກບໍ່ຢາກເຕັມທີ່ປານໃດ. ເວລາເຮັດວຽກໃຫ້ຕັ້ງໃຈເຮັດວຽກໃຫ້ເຕັມທີ່ເດີ. ເພາະວ່ານ້ອງເພິ່ນຫາກະຊ່ວງໄຂ້ແດ່ ພີ່ນ້ອງເອີຍ. ຟັງເບິ່ງມື້ນີ້ແຫຼະ ໄຂ້ເຊົາແລ້ວບໍ່ ໄຂ້ນະ? ເຊົາແລ້ວ. ເອີ ໂອເຄ ເອົາ ຊ່ອຍກັນກັບພໍ່ຊ່າງ ກໍຕັ້ງໃຈໃຫ້ມັນແລ້ວໄວໆ ຈັ່ງໄດ້ໄປງານໃໝ່ໄດ້ເລີຍ ມັນຈັ່ງໄດ້ເງິນໄວ. ຄັນແລ້ວໄວກະໄດ້ເງິນໄວ ແລ້ວກໍເມືອໄວ. ມີເງິນກໍເມືອຫານອນຢູ່ເຮືອນພຸ້ນແຫຼະ ບາດນີ້ມີເງິນໃຊ້ແລ້ວກໍເບິດວຽກເບິດງານ. ແຕ່ກໍເຊິ່ງຊິບໍ່ງ່າຍດອກພີ່ນ້ອງເອີຍ. ແຕ່ວ່າປີນີ້ນີ້ໄດ້ເຮັດວຽກຍາວໆເລີຍ ບໍ່ຈັກບໍ່ຊ່າງນີ້ ຄັນສູ້ໄດ໋. ຈັກຄູ່ເລີຍ? ໝົດແລ້ວ. ຈັກຄູ່ແລ້ວຊະ? ບໍ່ຮູ້ແລ້ວ. ເອົ້າ ບໍ່ໄດ້ນັບຊ້ຳ. ຮະ? ຈຳວ່າແທ້ບໍ່ນັບ. ຕາຍ. ແຕ່ວ່າເອົາໝົດເລີຍຢ່າ ມັນກໍເອົາໝົດເລີຍ. ກະເອົາ ເຮັດໄດ້ຊະ ເພື່ອພ້ອມໃໝ່ ບໍ່ເກີນຫ້າຄູ່ດອກ. ປະສົມອ່ອນຫຼາຍມັນກໍເຄັມຫຼາຍກໍບໍ່ໄດ້ແລ້ວກໍ ບໍ່ເກີນຫ້າຄູ່. ເອົາຊະພີ່ນ້ອງເອີຍເນາະ ຖືວ່າອັບເດດໃຫ້ເບິ່ງປະມານນີ້ກ່ອນເດີພີ່ນ້ອງເອີຍເນາະ. ຖືວ່າຫ້ອງນ້ຳຫ້ອງໃນ ມື້ນີ້ກໍຄືຊິໄດ້ສາບຢູ່ພີ່ນ້ອງເອີຍ. ກຳລັງຕຽມວ່າຊັ້ນຊະ ເພິ່ນກຳລັງກໍ່ປິດໂຕນີ້ພີ່ນ້ອງເນາະ. ກໍ່ປິດແລ້ວ ແລ້ວກໍຕຽມລົງມືສາບແບບພີ່ນ້ອງເນາະ. ເອົາ ມີແຕ່ວ່າຄລິບນີ້ນ້ອງພາໄຊກໍຊິໄດ້ຂໍຈົບຄລິບ ປິດຄລິບໄວ້ພຽງເທົ່ານີ້ເດີພີ່ນ້ອງເດີ. ຜິດພາດປະການໃດກໍຂໍໂທດຂໍອະໄພນຳຫຼາຍໆ. ຢູ່ດີມີແຮງເບິດສູ່ຜູ້ສູ່ຄົນພີ່ນ້ອງເດີ ຈັ່ງວ່າກັນເນາະ ຄລິບໃໝ່ຄລິບຕໍ່ໄປພຸ້ນແຫຼະ. ສຳລັບຄລິບນີ້ຂໍລ່ຳລາໄປກ່ອນແລ້ວ ສະບາຍດີພີ່ນ້ອງ ສະບາຍດີ.